ຮະ? ແລ້ວຊຸດຊິເອົາອັນໂຕເຂົ້າແດ່ຂຶ້ນກ່ອນ. ບໍ່ ໂຕເຂົ້ານະ ເຮົາຊິແຈກກ່ອນເດ້ ເຮົາຊິແຈກໂຕນັ້ນກ່ອນເດ້. ນີ້ ເອົາຜ້າເຊືອກ ຜ້າປົກເວດ ເຮົາປົກໄວ້. ອັນນີ້ນະ ເອົາໃຫ້ແບບ ເອົາໃຫ້ກັບແບບຊີ້ ຊຸດນີ້ນະ ແບບຊີ້. ເພາະວ່າອີກເຈົ້າໜຶ່ງນະ ເພິ່ນຈະມີເຂົ້າກັບເຄື່ອງຄົວນຳເດ້. ອ້າວ ພີ່ນ້ອງເອີຍເນາະ ຕອນນີ້ກະພ້ອມທີ່ຈະຂົນຂຶ້ນລົດແລ້ວ ບາດນີ້ພີ່ນ້ອງເອີຍ. ເປັນຈຸກເປັນຈຸກຢູ່ເນາະ ເຮັດແລ້ວຕັ້ງແຕ່ມື້ວານນີ້ພຸ້ນແຫຼະພີ່ນ້ອງເອີຍ. ທາງແມ່ອານົນ ແລ້ວກະສາມີນາ ເມຍບ່າວບຸນເຜີຍ ພີ່ນ້ອງເອີຍ ພາກັນຊ່ອຍກັນຫຼາຍໆຄົນເນາະ. ເພິ່ນພາກັນຈັດແກະ ເຮັດເປັນຊຸດເປັນຊຸດໄວ້ພີ່ນ້ອງເອີຍ. ຖົງໜຶ່ງຈະມີຢູ່ 4 ໂລເນາະ ຖົງໜຶ່ງຈະມີຢູ່ 4 ໂລພີ່ນ້ອງເອີຍ. ໂຕນີ້ຈະເປັນຂອງທາງແມ່ເຄໂຕນີ້ເນາະພີ່ນ້ອງເອີຍ. ຂອງທາງແມ່ເຄນີ້ຈະມີເຂົ້າ ເຂົ້ານີ້ກໍ 12 ຊຸດເນາະ ແລ້ວກໍມີເປັນມາມ່າ ປາກະປ໋ອງ ເຄື່ອງຄົວ ປາແດກ ແປ້ງນົວ ຄົບຊຸດເລີຍຢູ່ໃນນີ້ພີ່ນ້ອງເອີຍເນາະ. ມີຄົບຊຸດເບິດເລີຍພີ່ນ້ອງເອີຍເນາະ. ມີປາກະປຸງກະປ໋ອງນຳ ຈັດໃສ່ເປັນຊຸດເປັນຊຸດໄວ້ເລີຍ ມັນຈະງ່າຍເນາະ. ເວລາເຮົາເອົາໄປແຈກເພິ່ນກໍຊິເອົາໃຫ້ແບບນີ້ພີ່ນ້ອງເອີຍເນາະ. ຊຸດຍັງຊີບ ເອີຍ ຊຸດຄົວແລ້ວກໍເຂົ້ານີ້ເນາະ ເປັນຖົງເປັນຄູ່ກັນແບບຊີ້ພີ່ນ້ອງເອີຍ ເປັນຄູ່ເປັນຄູ່ກັນເນາະ. ອັນນີ້ຂອງທາງແມ່ເຄ ຕົວນີ້ຂອງທາງແມ່ຕູ້ອານົນ ຫຼືວ່າທາງແມ່ຮັກ ທາງໝໍແຊນພີ່ນ້ອງເອີຍ. ພໍດີເພິ່ນຈັດເປັນຊຸດໄວ້ເນາະ ຈັດເປັນຊຸດໄວ້ແຕ່ມື້ຄືນນີ້ ເອີຍ ແຕ່ວານນີ້ພຸ້ນແຫຼະເນາະພີ່ນ້ອງເອີຍ. ເອົາ ສະບາຍດີເດີພີ່ນ້ອງເດີເນາະ ກຳລັງຊິຕຽມເຄື່ອງຕຽມຂອງ ພ້ອມອອກເດີນທາງພີ່ນ້ອງເອີຍເນາະ. ຢູ່ໃນນີ້ນະ ຈະມີແບບ ຕົວນີ້ນະ ຂອງແມ່ຕູ້ອານົນນີ້ ຄືວ່າຂອງທາງແມ່ຮັກນີ້ ຈະມີເຂົ້າ 4 ໂລ ແລ້ວກະມີ ມັນກໍ ເພາະວ່າເພິ່ນຈັດໃສ່ໃນນີ້ເລີຍເນາະ ມີເຂົ້າ 4 ໂລ ແລ້ວກະມີມາມ່າເນາະ ມາມ່າສາມຫໍ່ ແລ້ວກະປາກະປ໋ອງສອງປ໋ອງພີ່ນ້ອງເອີຍເນາະ ໃນຊຸດນີ້ເນາະ. 50 ຊຸດບໍ່? 50 ຊຸດນີ້ຈະມີຢູ່ໃນນີ້ ມີເບິດເລີຍພີ່ນ້ອງເນາະ. ຄືໃຫ້ຕົວນີ້ນີ້ແມ່ນ ຕົວນັ້ນນະ ເພິ່ນໃສ່ຖົງໄວ້ຕ່າງຫາກ ສະເພາະ ມີສະເພາະອັນປາກະປ໋ອງກັບມາມ່າເນາະພີ່ນ້ອງເອີຍ. ເພິ່ນໄດ້ແກະແລ້ວກໍເພິ່ນກໍເຮັດເປັນຖົງເປັນຖົງໄວ້ເລີຍ. ແຕ່ບໍ່ເປັນຫຍັງ ເຮົາແຈກໃນສ່ວນນີ້ກ່ອນແຫຼະ. ຖ້າວ່າມີໝ່ອງໃດໝ່ອງໜຶ່ງແຈກ ໃສ່ກະສອບໄວ້ ຖ້າວ່າມີໝ່ອງແຈກ ເຮົາກໍແຈກຕໍ່ ບໍ່ປິວ ບໍ່ປິວເນາະ. ແລ້ວກໍຍັງແກະບໍ່ທັນໄດ້ເບິດເດ້ພີ່ນ້ອງເອີຍເນາະ. ອັນນີ້ນະ ຢູ່ໃນຊຸດນີ້ມັນຈະມີຄົບເຊັດເບິດເລີຍເນາະ ແຕ່ວ່າອີກສ່ວນນີ້ນະ ບໍ່ໄດ້ແກະເນາະ ກໍເອົາໄປແບບຊີ້ແຫຼະພີ່ນ້ອງເອີຍ. ແຕ່ວ່າຫຼັກໆນີ້ເຮົາກໍຊິແຈກໃນຊຸດຕົວມີເຂົ້າມີນ້ຳນີ້ກ່ອນ ແຕ່ວ່າສົມມຸດວ່າເບິດຕົວນີ້ແລ້ວກໍ ເຮົາຈັ່ງແຈກພວກອັນມາມ່າອີ່ຫຍັງກໍແກະແຈກໄປເລີຍຫັ້ນນະພີ່ນ້ອງ ປະມານນັ້ນເນາະ. ເພາະວ່າຕົວນີ້ມັນຈະມີຄູ່ກັນນະ ມັນໄດ້ 50 ຊຸດເດ້ ມີເຂົ້ານຳພີ່ນ້ອງເອີຍ. ເຂົ້າ 4 ໂລກໍມາໄດ້ສອງເທື່ອເນາະ. ແຕ່ວ່າອີກທົ່ວ ອັນແມ່ນທົ່ວໆໄປກໍບໍ່ໄດ້ແຈກມາມ່າປາກະປ໋ອງໄປ ແຈກໃຫ້ເພິ່ນໄປເນາະ. ກໍເຮົາກໍເບິ່ງກ່ອນ ໄປເບິ່ງສະຖານທີ່ກ່ອນວ່າມັນເໝາະສົມແບບໃດ ເບິ່ງແບບວ່າກັບແຕ່ລະຄອບຄົວກ່ອນນະນະ ກັບສະຖານທີ່ວ່າ ຖ້າວ່າໝ່ອງໃດເປັນຕາແຈກເບິດ ເຮົາກໍແຈກ ຖ້າວ່າໝ່ອງໃດມັນມີບາງຄອບຄົວໄປ ເຮົາກໍເອົາໃຫ້ເປັນບາງຄອບຄົວໄປເນາະ. ບໍ່ໄດ້ແບບວ່າເອົາໄປປຸບແລ້ວກໍແຈກເບິດບາດດຽວຊີ້ນະ ບໍ່ແມ່ນແບບນັ້ນພີ່ນ້ອງເອີຍເນາະ. ເຮົາຊິໄປແບບເບິ່ງຕາມພື້ນທີ່ ຖ້າວ່າໝ່ອງໃດສົມຄວນແຈກເບິດ ເຮົາກໍແຈກເບິດ. ຄັນວ່າໝ່ອງໃດມັນແບບວ່າແຈກເປັນບາງຄອບຄົວ ເຮົາກໍແຈກເປັນບາງຄອບຄົວໄປຫັ້ນນະພີ່ນ້ອງເອີຍ. ເບິ່ງນຳກັນເນາະ. ໂດຍ. ຕົວຫົກຈ້ຳເບິ່ງກັນເນາະ. ໄປ ມາ ໂອເຄ ໄປຢູ່ພຸ້ນບາດນີ້. ເບິດນະມັນຫ້າສອບ 250 ໂລ. ນີ້ ເອົາຕົວນີ້ໄປຂຶ້ນກ່ອນ ຂຶ້ນໄປອັນ ເອົາອັນນີ້ ເອົາໄວ້ເພິ່ນເລີຍ. ເອົາມາຕົວນີ້ ເພາະວ່າຕົວໃດເຮົາບໍ່ໄດ້ແກະເບິດກະ ບໍ່ໄດ້ໃຊ້ເບິດກະເອົາໄວ້ແກະແຈກໂດຍສະເພາະເລີຍນະ. ເອົາ ປາໂຕ ລົມເຂົ້າໄດ້ເນາະ. ເປີດກວ້າງໄດ້ບໍ່? ກວ້າງເລີຍ ສະບາຍ ສະບາຍຕິ. ເອົາ ມັນຕ້ອງເອົາພວກນີ້ຂຶ້ນກ່ອນເນາະ ເອົາພວກນ້ອຍນີ້ຂຶ້ນກ່ອນ ເພາະວ່າເຮົາຊິໄດ້ແຈກພວກນີ້ກ່ອນເດ້. ເອີ ພວກນີ້ກ່ອນເນາະ. ເອີ ພວກນ້ອຍນີ້ຂຶ້ນກ່ອນ. ແລ້ວເຮົາຈະເອົາພວກນີ້ທັບແຫຼະ ໃຄແນ່ມັນຢູ່ຕົວໜ້າໂລດຊີ້ນະ. ຕົວນີ້ມັນນຳຫຼັງຢູ່ແລ້ວ. ຮະ ໂອ້ຍ ບໍ່ໄດ້ເດ້ ຄົນກໍນັ່ງ ຄົນນັ່ງອີກເນາະ. ຫຼາຍຄົນເຕີບໄດ໋ງວດນີ້. ໄປ ຄົນຊ່ອຍກ່ອນ ທີ່ເທື່ອເພິ່ນໃຫ້ຈັກຖົງ. ເອົາໄປຊື້ກ່ອນ ບໍ່ໄດ້ແກ່ແລ້ວເວີຍ. ຫຍອກເນາະ. ຮະ ມັນຊຸມຊິເອົາອັນໂຕເຂົ້າແດ່ຂຶ້ນກ່ອນ. ບໍ່ ໂຕເຂົ້ານະ ເຮົາຊິແຈກກ່ອນເດ້ ເຮົາຊິແຈກໂຕນັ້ນກ່ອນເດ້. ອັນນີ້ ເອົາອັນນີ້ແຫ້ງກັບເຂົ້າພ້ອມບໍ່ນີ້? ບໍ່ ໂຕນີ້ນະ ມັນບໍ່ມີຄູໂຕນີ້ນະ ບໍ່ມີຄູກັບເຂົ້າໂຕນີ້ນະ ໄດ້ເອົາໄວ້ໃຫ້ສະເພາະໄວ້. ຮະ ບໍ່ ບໍ່ປູກໍໄດ້ດອກ. ກ່ອງນີ້ກໍເອົາໃຫ້ເພິ່ນກ່ອງລະບໍ່ ອັນນີ້ເດ້. ບໍ່ ອັນນັ້ນເອົາໄວ້ແກະນັ້ນນະ ຊິແກະໃຫ້ຢູ່ ເພາະວ່າໂຕນັ້ນນະ ມັນຄືໂຕເປັນຊຸດກັບເຂົ້ານະ ເຮົາໃສ່ໄວ້ແລ້ວນະ. ໂຕນີ້ມັນເປັນຊຸດຕ່າງຫາກອັນນີ້ ເພາະວ່າມັນໄປແລ້ວມັນຫຼາຍຄົນໄດ໋ ແບບຜູ້ໃດກໍຢາກໄດ້ ຢາກໄດ້ເດ້. ໂອ້ຍ ເອີ ຜູ້ໃດກໍຢາກໄດ້. ບອກ ມີຄົນເອົາແລ້ວດ້ວຍແລ້ວມາເອົາອີກ. ເອີ ໂອ້ຍ ມັນເທົ່າໄຫຼ່. ໂອ້ ລືມເອົາຕົວນີ້ໄວ້ກ່ອນເນາະ. ເຂົ້າ ເອົາເຂົ້າໄດ້ບໍ່? ຊື້ມາໂລດ. ບໍ່ ໂຕເຂົ້ານະວ່າເອົາຊິແຈກກ່ອນໄດ້ບໍ່? ເອົາຜ້າສັງພວກໄວ້ເດີ ແລ້ວມັນຕິດກະດິນບໍ່ນະເນາະ ຄວັນໄດ້ ມັນອູ້ຂຶ້ນໄດ້. ນີ້ ເອົາຜ້າເຊືອກ ເອົາຜ້າປົກໄວ້ ເອົາປົກໄວ້. ເອີ ມັນຢູ່ແລ້ວ. ຢ່າມັນໄດ້ ຈະໄດ້ມັນ ໂອ້ຍ ດິນກໍຄັກໄດ້ເນາະ. ມັນ ເພາະວ່າປົກມັນກໍຊິເວລາເຮົາແລ່ນລົດລະມັນພຸບໆໆໆຫັ້ນນະ ປົກໄປແລ້ວ ເພາະວ່າມັນບໍ່ໄດ້ວ່າຕົວສູງເອົາມັນໄປ. ອໍ ມັນມີທາງໃນເນາະ. ແລ້ວມັນມີຊຸດແລ້ວຕົວນີ້ນະ ມີອ້າຍຜູ້ລະຖົງ ແມ່ນແລ້ວເລີຍຕົວນີ້ນະ. ຮະ ເອົາຕົວນັ້ນແຈກກ່ອນກໍໄດ້. ເອີ ຕົວນັ້ນ ເອົາຕົວນັ້ນນະ ແບບໃດກໍໄດ້ ຕົວນັ້ນນະ ຕົວໃດແຈກກ່ອນກໍໄດ້. ເປັນຈຸກເປັນຈຸກ ອັນນີ້ມັນມີຄົບບໍ່ເດ້ນີ້ ມີ ໂອ້ໂທ້ເນາະ ເຂົ້າໄດ້ມາສອງເທື່ອພຸ້ນເດ້. ຖາມເພິ່ນບໍ່ 2 ໂລເນາະ 4 ໂລເລີຍເດ້. ໂອ້ຍ ປົກຍາກເດ້ພໍ່ ເວລາເຮົາໄປມັນ ໂອ້ຍ ລົມເດ້ ມັນຕ້ອງມັດໄວ້ດີໆເດ້. ເປັນຫຍັງດອກ ເຮົາໃສ່ກະສອບໄວ້ບໍ່ໄດ້ເນາະ. ເອົາໂຕ ເອົາຫຼາຍໂພດຫັ້ນນະເນາະ. ມັນຫຼຸດມືເດ້. ເອີ ເອົາ ເປັນຂອດ ເປັນຂອດໄວ້ເລີຍເນາະ. ໄວລຸ້ນວະ ໄວລຸ້ນເຖົ້າ ໄວລຸ້ນເຖົ້າ. ມັນບໍ່ຫຼຸດບໍ່ ມັດດີເດ້ບໍ່ເນາະ. ຫຼຸດແລ້ວ ເອີ ຈັບທີ່ແລ້ວເອົາມາ ເອົາ ຈັບ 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 ເອີ ມັດເອົານຳແດ່ ເພາະວ່າ ມັດນັ້ນນະ ເພາະວ່າເຂົ້າຊ້ຳເນາະ. ເອົ້າ ມັນຍາກຊ້ຳນີ້ ມັນຫຼຸດໄດ້ ເອົາ ມັນຫຼຸດ ຍາກໄວ້ຊ້ຳເນາະ ໄດ້ແລ້ວເນາະ. ທີ່ແບບມັນເທໄດ້ຫັ້ນນະ ໃຊ່ ເທໄດ້ຕົວນີ້ ເອີ ມັດເຂົ້າ ເຂົ້າເຮຍ ເອົາກະສອບເອົາ ມັນຈັ່ງງ່າຍພີ່ນ້ອງເອີຍເນາະ. ມັນໄປຊື້ອັນ ມັນເທ ເພາະວ່າເຮົາເອົາອັນນັ້ນທີ່ຮັດ ນີ້ແຫຼະ ມັນຄືຮັດ ມັນບໍ່ຫຼຸດ ຍັງບໍ່? ເອົາມາເລີຍ ຕົວນັ້ນກະ ມາເລີຍ ເອີ ມາເລີຍ ເລີຍຈ້ະເນາະ. ນີ້ເປັນລົດ ກົວນີ້ໄວ້ເທິງຈັ່ງບໍ່ແຕກເນາະ. ພວກກິນໄດ້ນີ້ເນາະ. ອັນນີ້ນະ ເອົາໃຫ້ແບບ ເອົາໃຫ້ກັບແບບຊີ້ ຊຸດນີ້ນະ ແບບຊີ້ ເອີ ເພາະວ່າອີກເຈົ້າໜຶ່ງນະ ເພິ່ນຈະມີເຂົ້າກັບເຄື່ອງຄົວນຳເດ້. ເອົາພະຍາງເຂົາ ເອົາ ບໍ່ ເຮົາກະ ບໍ່ ເຮົາກະ ເຮົານີ້ແຫຼະເປັນຜູ້ ຈັດແຈງເອງນະ. ເອີ ເຮົາກະບໍ່ ຮະ ເອົາ ເອົາມາ ບໍ່ ເອົາ ຂ້ອຍບໍ່ໄດ້ຮູ້ໄດ້ນະ. ບໍ່ໄດ້ ຍັງບໍ່ໄດ້ອອກມາໄດ້ເຂົ້ານະ. ບໍ່ມີ ເອີ ເນາະ ເອີ ເອົາໄວ້ຕ່າງຫາກຊະນະ ເອົາໄວ້ ເອີ ເອົາໄວ້ແຖວນີ້ເລີຍກໍໄດ້ເຂົ້າ ໄວ້ແຖວນີ້ ເອີ ເອົາ ຮະ ໂອ້ຍ ບັກກະໜັກໜຶ່ງມັນຊິປິວເນາະ ວ່າກໍໄດ້ ຖົງບັກກະໜັກໜຶ່ງ ບໍ່ປິວ. ເອົາໃສ່ກະສອບຕ່າງຫາກເດ້ ມັນບໍ່ມີຫຍັງເດ້ນີ້ ເດ້ນີ້ ໃສ່ ເຮົາໃສ່ໄວ້ນີ້ ເອົາໃສ່ກະສອບຕ່າງຫາກ ບໍ່ ໄດ້ ໄວ້ນີ້ກໍໄດ້ບໍ່ ມັນຈັ່ງບໍ່ລົງກັບ ອັນນັ້ນ ນີ້ ໄວ້ ລຽງໄວ້ນີ້ກໍໄດ້ນີ້ ລຽງໄວ້ພາຍນີ້ ເອົາໄວ້ພີ້ ເອີ ນີ້ ລຽງ ມັນບໍ່ໄດ້ນັ້ນດອກ ອັນນີ້ນະ ທີນີ້ບໍ່ມີເຂົ້າ ໃສ່ກະສອບ ຖອດໃສ່ກະສອບ ນີ້ ຈື່ຢູ່ ຈື່ຢູ່ ຈື່ຢູ່ນີ້ ໄວ້ທາງນີ້ນີ້ ໄດ້ 12 ຊຸດ ເຮົາຈື່ງ່າຍຢູ່ ຈື່ງ່າຍຢູ່ນະ ນັບເອົາໂລດ. ນີ້ຢູ່ແຖວລຸ່ມນີ້ ແຖວນີ້ໂລດນີ້ 12 ຊຸດນີ້ ແຖວນີ້ໂລດ. 4 ໂລຄືກັນນີ້ຕິ 4 ໂລ ແຕ່ວ່າບໍ່ ມັນຕ້ອງຄູ່ກັບແບບຊີ້ຕົວນີ້ ນີ້ຄູ່ແບບຊີ້ ຄົບໄປເລີຍ ວ່າໄດ້ບໍ່? ແມ່ນຈະລົງ ໂຕມີໃສ່ໄປໃຫ້ນີ້ນຳ ມັນກໍໄດ້ສອງເດ້ງໄດ້ເນາະ. ເອົາລົງແລ້ວ ເອົາ ເອົາເບິ່ງນຳ ເອົາ ມັນຊັດເຈນງ່າຍເດ້. ເອີ ນີ້ເດ້ ເອົາໄວ້ໝໍ້ໆກັນ ໄປມັນຈັກເດ້ ມັນບໍ່ມີເນາະ ໄປມັນ ເອົາໄວ້ເພື່ອເຮົາຊິມາເຈີ ເພື່ອຕໍ່ໄປເປັນ ມັດແມ່ນບໍ່ນີ້ ເອົາສາຍປູບໍ່ນີ້ ບໍ່ ສາຍປູ. ອໍ ເຕັມທີ່ແລ້ວນີ້ເນາະ ອັນໃດມັນກະຕຸກທີ່ແລ້ວ ໄປເລີຍ ເອົາສາດມັດເລີຍເດ້. ບໍ່ ບໍ່ມັດໄດ້ບໍ່? ບໍ່ມັດໄດ້ບໍ່? ແມ່ນຜູ້ໃດໃນຫ້ອງ ອໍ ນີ້ໆ ເຮົາປິດປະຕູໄວ້ກ່ອນ ປິດຂາທ້າຍໄວ້ ນີ້ ພໍ ເອົາຂຶ້ນກ່ອນ. ເອີ ມັນຕົກ ບໍ່ຕົກ ເອີ ຕົກ ຕົກ ເຈີວ່າພີ່ແຫຼະນີ້ແຫຼະ. ບໍ່ ເອົາໄວ້ ເອົາເຄື່ອງເດ້ ເອົາເຄື່ອງກະເປົາເສື້ອຜ້າມາໃສ່ນີ້ ເພາະວ່າເຄື່ອງກະໄປຮອດພຸ້ນກະຊິອັນນັ້ນກ່ອນ ເປົາເຄື່ອງກະອາໄສອັນແຄບລຸກໄວ້ນະ. ເນາະ ເນາະ ຮະ ໄປບໍ່? ບໍ່ ໄປນາ ໄປນາ ໄປນາແຕ່ງຕົວຫຼໍ່ຂະໜາດນີ້. ສະບາຍດີ ສະບາຍດີ. ໄດ້ ໄດ້ຫວາ ສະບາຍດີ. ໄປອີກໄດ້ບັດນີ້ໄດ້ ຄິດຮອດກໍອົດເອົາເດີ. ຫອມ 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 ຫອມແມ່ ຫອມແມ່ ບໍ່ໄດ້ຍອມນະ. ເອີຍ ເຫັນວ່າກໍໄດ້ເນາະ. ຄົນແລ້ວໃດ? ຫື? ຄົນແລ້ວ ແລ້ວຄືນີ້ ຄົນແລ້ວຄືນີ້ແມ່ນ. ວັນທີລອດໄປ ປຸບປັບ ປຸບປັບ ພຸ້ນລະ ວັນທີໄປເມື່ອຍຢູ່ພຸ້ນບາດ. ໃສ? ພຸ້ນແລ້ວ ຢູ່ເຊໂປນພຸ້ນລະ. ໂອ້ ຈັດໄປເຈົ້າ ບໍ່ຢ້ານ ກ້າມໃຫຍ່ໆໂລດ. ບໍ່ຢ້ານ ໄປເຊໂປນນະ. ໄປບໍ່ເພິ່ນກໍ ໄປບໍ່? ສົ່ງມາ. ແຕ່ງໂຕຫຼໍ່ຂະໜາດນີ້ບໍ່ຕ້ອງຖາມເນາະ. ນີ້ຂ້ອຍກໍມີຢາດີໄອມາພ້ອມ. ໂອ້ ໂອ້ຍ ອໍ ມັກຄືກັນຢູ່ແລ້ວວ່າ. ໃຄຢູ່ ຈະມີຄົນມັກນຳກັນເນາະ. ບໍ່ໄດ້ມີ ເມຍຄົວໃຫ້ບໍ່ນີ້? ຄົວເອງ. ຢ່າວ່າຂອງຝາກກັນຕ່າງແນວວ່າ. ເນາະ ແບ່ງເອົາລົດໄປ. ຖືມາເດີ. ໂອ້ ຖົງຂາດໄດ້ອັນນີ້ນະເນາະ. ໜູກັດບໍ່ເຮີ້ຍ? ບໍ່ເຫ່ຍດອກ. ເອົານະ ເອົາ ຄືມາອີກບໍ່? ໂອ້ ແຊບຢູ່ໃດ໋. ແຊບຢູ່. ແກງຂຽວຫວານໄດ໋. ເຢັນນ້ຳຫຼາຍໆເນາະ. ມີຄົນຂາຍຢູ່ວ່າ ໄວ. ໂອ້ ຫຼາຍ. ໄປເອົາເຄື່ອງມາໄວ້ລົດກ່ອນ. ໄປເດືອນໜຶ່ງເດີ ໄປເດືອນໜຶ່ງເດີ ຊິມາເດີ. ເອົາ ຫຍອກກັນຊິຫຼອກພີ່ນ້ອງເນາະ. ໄປເດືອນໜຶ່ງ ໄປໄດ້ຊິໃຫ້ກ່ອນ. ຮອດນີ້ລອຍປາຍໂທຫາຍກວ່ານີ້ເນາະ ຮອດນີ້ລອຍ. ໂອ້ ຂີ້ຝຸ່ນເດ້ເນາະ. ຝຸ່ນເລີຍ. ເອີ ມັນເອົາເຂົ້າໄວ້ໃນມັນກະຄົນອີກເດ້. ມັນໃຊ້ໄດ້ນີ້ນະ. ຮະ? ໄດ້ຢູ່ ໃຊ້ໄດ້ບໍ່? ມັນພໍໄດ້ຕອນໃຊ້ຖ່ານຊື່ໆດອກ. ມັນແຂງເນາະ ຖ່ານແຂງເນາະ. ແຂງເດ້. ແມ່ນແລ້ວ. ແມ່ນໆ ໄດ້ຢູ່. ໄປຢູ່ແລ້ວກະເປົາອະ ພຸ້ນກະປັດເອົາແຫຼະ ເພາະວ່າເຮົາໄປຮອດແຫຼະ ໄປເຊົ່າຫ້ອງໄວ້ກ່ອນ ແລ້ວກະເອົາເຄື່ອງລົງໄວ້. ມັນຈັ່ງຂີ້ຝຸ່ນບໍ່ເກາະຫັ້ນນະ. ແມ່ນ ເນາະ. ໄປໄດ້. ໃຊ່ນະ ບໍ່ ຊິງນາ ລາວບໍ່ໄປນຳບໍ່ມື້ນີ້? ໄປຫາແພດຫາໝໍ. ເອົ້າ ເປັນຫຍັງນະ? ເປັນຜູ້ບ່າວຢູ່ໄດ້ຫາກໍນອນແນະ ມັນກໍໄດ້. ເອີຍ ເນາະ ພົບໝໍໄດ້ເລີຍຕິ. ເອົາໄວ້ແລ້ວບໍ່ ເຄື່ອງນະ ບໍ່ໄດ້ລືມຫຍັງບໍ່? ຮະ? ເມຍບໍ່ໄປນຳບໍ່ ເມຍນະ? ຮະ? ໄປນຳບໍ່? ໄປນຳບໍ່ເມຍ? ໄປນາ ໄປນາ ໄປນຳບໍ່? ໂອກາດໜ້າພຸ້ນແຫຼະ. ນຳ ໄປ ໂອກາດໜ້າກ່ອນຈັ່ງໄປນຳ. ໂອກາດໜ້າບໍ່? ເມຍໄປນຳກໍເສຍປຽບແລ້ວ ອັນນີ້ໝູ່ແລ້ວ ສາວໝູ່ບໍ່ໄດ້ໄປແລ້ວ ບໍ່ນ້ອຍໃຈບໍ່? ເປັນຫຍັງດອກ. ຜູ້ນີ້ບໍ່ເປັນຫຍັງ ແຕ່ວ່າຜູ້ຈັບກ້ອງນີ້ນະຊິເປັນນຳເນາະ. ໄດ້ລູກໄດ້ເມຍໄປນຳເນາະ. ໂອ້ ໄປທ່ຽວ ໄປທ່ຽວ. ຍັງ ດຽວເອົາອັນນັ້ນອີກກ່ອນ ແປັບໜຶ່ງເດີ ເອົາ. ໄປພີ່ນ້ອງເອີຍເນາະ ເປັນຫຍັງບັດນີ້ ພົກຢາໄປນຳບໍ່ນະ? ປັນຢາໃຫ້ມີນະ ອັນນ່າ ປັນ ມີນະກ່ອນ ປັນຢາ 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 ໂອ້ຍ ປັນນະອື ໂພດໂພເນາະ. ໄດ້ບໍ່ ຊິງນາ ໄປນຳບໍ່? ໄປນຳກັນບໍ່? ໂອ້ ບໍ່ໄດ້ໄປແລ້ວ ເສຍດາຍຢູ່. ສະບາຍດີເດີ ເປັນຈັ່ງໃດ? ເປັນຈັ່ງໃດວະ? ສະບາຍ ບໍ່ສະບາຍບໍ່? ໂອ້ ເອົາ ລອບໜ້າ ລອບໜ້າເນາະ. ໄປໃໝ່ເນາະ. ໂອ້ຍເນາະ ລອບໜ້າ ລອບໜ້າ. ນີ້ຢາກໍຮັກສາຮ່າງກາຍກ່ອນ. ໄປ ໄປຊະເດີ ໄປຊະເດີ ໂອເຄ. ເດີ ໄປ ຄິດຮອດຄົນເຮົາເດີ. ເອົາ ພີ່ນ້ອງເອີຍ ຕອນນີ້ກະອອກມາແລ້ວ ພີ່ນ້ອງເອີຍເນາະ. ໂຕ ພໍດີພາກັນ ມື້ນີ້ນະ ໄປນຳກັນ ຖືວ່າຄົບເບິດເລີຍເນາະ ຄົບເລີຍເນາະ ວ່າຈິດເນາະ. ເບົາຊິງນາເພິ່ນເທົ່ານັ້ນນະ. ໄປນຳ ຄົບເບິດເລີຍພີ່ນ້ອງເອີຍ ມີເບົາຕ້າ ເບົາຫວຽດ ສາວແວວຕາເນາະ ແລ້ວກະເບົາຄຳ ເບົາສາລີ ເບົາຈິດ ເບົາບຸນເຜີຍ ພີ່ນ້ອງເອີຍ ໄປລອບນີ້ຖືວ່າ ໂອ້ໂຫ ວ່າໄປນຳກັນເບິດເລີຍພີ່ນ້ອງເອີຍເນາະ ຄົບເລີຍ. ເອົາ ໄປເບິ່ງນຳກັນ ບັນຍາກາດນຳກັນເດີພີ່ນ້ອງເດີເນາະ ວ່າຊິເປັນຈັ່ງໃດເນາະ ແຕ່ວ່າເຮົາກະ ຄືເຮົາເວົ້າຫັ້ນແຫຼະ ເຮົາຂຶ້ນໄປຮອບກີ້ນີ້ນະ ມັນກະບໍ່ໄດ້ມີຫຍັງເດ້ ເຮົາບໍ່ຈິດ ເຮົາໄປເບິ່ງລາວໄວ້ນະ. ແຕ່ເຮົາກໍເຫັນແຕ່ລະໝ່ອງແຕ່ລະບ່ອນ ຄືເລື່ອງແຈກເຄື່ອງແຈກຂອງກໍຄືເວົ້າຫັ້ນແຫຼະພີ່ນ້ອງເນາະ ກໍເບິ່ງຕາມຄວາມເໝາະສົມ ແຕ່ລະຄອບຄົວ ຫຼືວ່າສະຖານທີ່ເນາະ ສະຖານທີ່ທີ່ວ່າມັນ ຖ້າວ່າສະຖານທີ່ໂຕໃດເພິ່ນຂາດແຄນເບິດເລີຍຊີ້ນະ ຂາດແຄນເລື່ອງເຂົ້າເລື່ອງນ້ຳຈຳປາ ເຮົາກໍແຈກໃຫ້ເພິ່ນເນາະ ວ່າຈິດ ຄືວ່າມີເປັນບາງຄອບຄົວ ເຮົາກໍເອົາໃຫ້ແບບຄອບຄົວນະ ພີ່ນ້ອງເອີຍເນາະ ເຮົາກໍເບິ່ງຕາມສະພາບກັນຕົວຈິງວ່າຊັ້ນຊະ ພີ່ນ້ອງເອີຍ ເບິ່ງນຳກັນໄປເນາະ ກໍຖືວ່າຂຶ້ນໄປຮອບນີ້ກະດີໃຈພີ່ນ້ອງເອີຍເນາະ ຖືວ່າໄດ້ຮັບງານໃຫຍ່ພໍສົມຄວນພີ່ນ້ອງເອີຍ ຮອບນີ້ ທາງແມ່ເຄ ພໍ່ຈີ ແລ້ວກະທາງອັນແມ່ຮັກພີ່ນ້ອງເອີຍເນາະ ແມ່ຕູ້ອານົນນັ້ນແຫຼະ ພໍ່ຮັກແມ່ຮັກເພິ່ນໄດ້ຈັດຊຸດຍັງຊີບໃຫ້ໃນຮອບນີ້ເນາະ. ໄປເບິ່ງ ໂດຍ ໄປ ມີໂອກາດຂຶ້ນໄປອີກ ກໍເຮົາກໍຊິໄດ້ໄປດຳເນີນການງານທາງນັ້ນນຳແດ່. ແມ່ນ ແມ່ນ ເຮົາກໍເບິ່ງກ່ອນເນາະ ເບິ່ງຕາມສະຖານທີ່ຫັ້ນແຫຼະພີ່ນ້ອງເອີຍ ກະມີແຕ່ສ່ວນຫຼາຍເພິ່ນກໍທຸກ ເລື່ອງເຂົ້ານະພີ່ນ້ອງເອີຍເນາະ. ເຂົ້າສຳຄັນທີ່ສຸດ. ເຮົາຂຶ້ນໄປແລ້ວມີເຂົ້າ ເລື່ອງເຂົ້າເລື່ອງນ້ຳ ໂອ້ ສຸດຍອດອີ່ຫຼີ. ໄປເບິ່ງຄອບຄົວໃດນີ້ ເພິ່ນບໍ່ໄດ້ເຮັດນາກໍບໍ່ຕິເພິ່ນເດ້ເນາະ. ເດັກພູ ສ່ວນຫຼາຍເພິ່ນກໍຮັບຈ້າງເຮັດ ຜູ້ໃດເຮົາ ໝ່ອງເຮົາຊິ ຈຸດເປົ້າໝາຍທີ່ເຮົາຊິໄປ ມັນຕິດກັບຊາຍແດນຫວຽດເດ້. ໄປໝູ່ບ້ານໂຕອັນນັ້ນ ເຮົາເຂົ້າໄປມື້ນັ້ນບໍ່? ເຂົ້າໄປຫັ້ນກ່ອນ. ອໍ ເພາະວ່າໝູ່ບ້ານນັ້ນນະ ທາງນ້ອງເພິ່ນວ່າມັນຕິດກັບຊາຍແດນ. ໃຊ່ນ້ອງເພິ່ນຜູ້ນັ້ນບໍ່ພາໄປ? ແມ່ນໆ ຕິດກັບຊາຍແດນຫວຽດເລີຍຫັ້ນນະ. ໃຫ້ແບບວ່າເຈົ້າຖິ່ນເນາະ. ເຈົ້າຖິ່ນພາໄປ. ເພາະວ່າມັນກະຄືກັນພີ່ນ້ອງເນາະ ຜູ້ໃດໄປກະສ່ວນຫຼາຍກະເຮົາກໍຕ້ອງໃຫ້ຄົນທີ່ວ່າຮູ້ຈັກພາໄປຫັ້ນນະ. ແມ່ນ ເພາະວ່າເພິ່ນຢູ່ໃນເຂດນັ້ນ ເພິ່ນຮູ້ຢູ່ແລ້ວ ຄືເຮົານະບໍ່ຮູ້ວ່າຊິເປັນແນວໃດຊີ້ນະ. ຄືເປັນໝູ່ບ້ານໃໝ່ເດ້ພີ່ນ້ອງ ໝູ່ບ້ານທີ່ແບບວ່າບໍ່ມີຜູ້ໃດເຂົ້າໄປຈັກເທື່ອ. ແມ່ນ ແຕ່ວ່າເຮົາໄປແຈກ ເຮົາກໍບໍ່ຢາກໄປແຈກແບບວ່າສະຖານທີ່ເກົ່າຊີ້ນະ. ກັບເຮົາ ໝ່ອງໃໝ່ວ່າຊັ້ນຊະເນາະ ໝ່ອງທີ່ວ່າເພິ່ນຍັງບໍ່ໄດ້ເຄີຍໄດ້ຮັບເຄື່ອງ ພີ່ນ້ອງເອີຍ. ນ້ອງຂ້ອຍມີ ພີ່ນ້ອງເອີຍເນາະ ຮອດໝ່ອງຮັບບ່າວສາລີແລ້ວ ເນາະ. ໄປ ພີ່ນ້ອງເອີຍ ກຳລັງມຸ່ງໜ້າໄປ ປຕທ ເນາະ ໄປເບິ່ງກ່ອນວ່າຊິຈັ່ງໃດ ວ່າຊິມີໃຜແດ່. ກີ້ນີ້ເຮົາເວົ້າວ່າ ໄດ້ຍິນວ່າຄືວ່າສາວໄປຕົກໄປຕາຍຊິໄປນຳເນາະ ເບິ່ງກ່ອນພີ່ນ້ອງເອີຍ ໄປຮອດນັດພໍ້ກັນຢູ່ ປຕທ. ຕາມມາແລ້ວພີ່ນ້ອງເອີຍເນາະ. ມາ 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 ສະບາຍດີ. ໂຕ ພີ່ນ້ອງເອີຍເນາະ ສະບາຍດີ ທາງສາວແວວຕາ ພີ່ນ້ອງເອີຍ ຊ່ອງເບິ່ງຢ່າງດີບໍ່ຕາເອີຍ. ຮຽບຮ້ອຍເດ້ໂຕໜຶ່ງ ເນາະ ຮະ ຮຽບຮ້ອຍເດ້ໂຕໜຶ່ງ. ຫຍັງນະ ຮະ ວ່າດອກ. ມັນແມ່ນວ່າມັນບັງລົດໃຫຍ່ນະ. ເກືອບເອົາສະເດັງເປັນເບຣກກີ້ນີ້ ເກືອບສະເດັງເປັນເບຣກຂ້ອຍກີ້ນີ້ບໍ່? ອໍ ໃຈຫາຍໄປເລີຍ ໃຈຫາຍໄປເລີຍ. ນີ້ແຫຼະກໍຍາວນີ້ ຢ່າ ເຮີ້ຍ ຢ່າເວົ້າດັງ ຢ່າເວົ້າດັງ. ໂດຍເດີ. ເອົາ ຖືວ່າມາຄົບກັນເບິດເນາະ. ມາຄົບກັນເບິດ ມື້ນີ້ກໍຄືວ່າຂຶ້ນໄປເບິດທຸກຄູ່ທຸກຄົນ ພີ່ນ້ອງເອີຍເນາະ. ທາງບ່າວຕ້າ ບ່າວຫວຽດ ສາວແວວຕາ ບ່າວສາລີ ບ່າວຈິດ ບ່າວບຸນເຜີຍ ບ່າວຄຳ ບ່າວຄຳ. ສອງຈິດສອງໃຈ ສາມຈິດສາມໃຈຢູ່ ຂໍເງິນນຳແມ່ ຂໍເງິນນຳແມ່ແລ້ວມັນເພື່ອອາບນ້ຳອາບໃນ. ໂອ້ ຢູ່ນະວ່າ ເປັນຈັ່ງໃດ ຊິພາໄປໃຊ້ເງິນ. ຢາກເຫັນພູ. ຢາກເຫັນພູບໍ່? ບໍ່ເຄີຍເຫັນ. ນ້ອງເຄີຍທັນໄປເທື່ອບໍ່? ບໍ່ເລີຍ. ເຖິງພໍໄດ້. ຄັ້ງແລກບໍ່? ເພິ່ນຢາກໄປເຫັນພູ. ພູເຫັນຫຍັງ ເຫັນເຈົ້າຖ່າຍຄືວ່າຄັກເພິ່ນວ່າ. ມັນກິນໄດ້ເດ້ນີ້. ເຄ ໂອ້ຍ ຂ້ອຍຊີມແລ້ວນະ ບໍ່ແສນ. ເຈົ້າກິນຂອງຂ້ອຍແຮງໂຫດແລ້ວ ແບບ ລາວປຸງເລີຍເດ້ນະ. ຈົນແບບ ໂອ້ຍ ປາກ ລູກກິນໄດ້ນີ້ ລູກນີ້ແທ້. ກິນບໍ່? ລອງບໍ່? ເອົາແລ້ວ ເຮີ້ຍ ນີ້ ໃຜຊິລອງອະ? ໄມ່ໄຫວແລ້ວ ຂ້ອຍເຄີຍລອງແລ້ວ. ເອົາຈະດີ ໂອ້ຍ ໃຫ້ເຮົາເລີຍບໍ່ດີ ມີຫຍັງກໍບໍ່ເຫຼືອຕົວນີ້ນະ ມີຫຍັງກໍບໍ່ເຫຼືອ ຮະ? ກູຢາກບໍ່ໃຫ້ລອງເລີຍເນາະ ກູຢາກບໍ່ໃຫ້ລອງເລີຍ ກູເບກລອງໃຫ້ລອງບໍ່? ຈັກໃຈກັນຄືຫຍັງນີ້ ໄດ້ມີຈັກຊຸດນະ? ໂອ້ ຫຼາຍຢູ່ ມັນກະ ມັນມີທັງຊຸດໃຫຍ່ນະ ມີຢູ່ 62 ຊຸດ ແຕ່ວ່າມັນມີຊຸດນ້ອຍ ຊຸດຫຍັງອີກກະ ກັບແນວໝາກມຸງມາມ່າກະຍັງເປັນແກັດປາກະປ໋ອງນຳແດ່ ແລ້ວກະເຮົາ ໂອ້ຍ ຍັງຫຼາຍນະ ອັນນີ້ຄືໃຫ້ອີກຜູ້ໜຶ່ງຕໍ່ຄົນນະນີ້ ຕໍ່ຄອບຄົວ ຢູ່ນີ້ມີເຂົ້າ 4 ໂລກັບອີກມາມ່າປາກະປ໋ອງນີ້ສາມຢ່າງນີ້ ໂອເຄ ຄືເຈົ້າໜຶ່ງ ມື້ນີ້ຫຼັງຈາກທີ່ເຮົາເອົາຕົວນີ້ເບິດແຫຼະນະ ເບິດໃນຊຸດນີ້ແຫຼະ ແລ້ວເຮົາເອົາຕົວນັ້ນນະແກະຕ່າງຫາກ ຄືວ່າເຮົາມີໝ່ອງໃດແຈກ ເຮົາກໍແກະແຈກເລີຍ ໄປ ອັນນີ້ຄືຫຼັກໆເລີຍ ແບບວ່າເຫັນຫາເປັນກ້ອນກ້ອຍກະເອົາ ແຕ່ວ່າຕົວນີ້ນະ ຕົວນີ້ອີກເຈົ້າໜຶ່ງ ອີກອັນຜູ້ໃຫຍ່ທ່ານໜຶ່ງແຫຼະ ມີເຂົ້າກັບຊຸດຍັງຊີບ ໂອເຄ ຕົວນີ້ຄົບເບິດເລີຍ ຕົວນີ້ນະ ເຄື່ອງຄົວ ເຄື່ອງຄົວ ເຄື່ອງຄຸມເຄື່ອງຄົວຄົບເບິດເລີຍນັ້ນ ພີ່ນ້ອງເອີຍເນາະ ລາຂຶ້ນໄປເບິ່ງເນາະ ໂດຍ ລອງເບິ່ງ ເຮີ້ຍ ເຮັດຫຍັງນະບາດນີ້? ໂອ້ຍ ລ້າງມັນກ່ອນ ຢ້ານແນມບໍ່ເຫັນລະ ຢ້ານໃຫ້ຕຳຫຼວດເພິ່ນ ລ້າງກັບຜູ້ ລ້າງກັບໜ້າຜູ້ເຊື່ອຜູ້ ໂອ້ຍ ຫ້ວຍເອົາ ຮະ ເນາະ ພີ່ນ້ອງເອີຍ ທາງສາວແວວຕາກໍຂຶ້ນໄປນຳຮອບນີ້ເນາະ ບໍ່ເຄີຍຂຶ້ນຈັກເທື່ອ ບໍ່ເຄີຍຂຶ້ນໄປທາງເຊໂປນຈັກເທື່ອບໍ່? ແມ່ນ ຄັ້ງແລກເລີຍບໍ່ນີ້? ແມ່ນ ຄັ້ງແລກ ເປັນແນວໃດເນາະ ບໍ່ເຄີຍໄປຈັກເທື່ອ ໄປເບິ່ງວ່າຊິເປັນແນວໃດເນາະ ຂາສັ່ນນີ້ດອກ ຄັນວ່າໄປເທື່ອທຳອິດນະ ແຕ່ວ່າຄືຂຶ້ນໄປແຖວບ້ານພະບໍ່ແສນພາໄປຕະກີ້ ມັນກໍ ກະຊິເບິ່ງຫັ້ນແຫຼະວ່າຊິໄປຮອດໃສແດ່ ພີ່ນ້ອງເອີຍເນາະ ກໍຄືເປົ້າໝາຍມື້ນີ້ກະວ່າຊິເຂົ້າໄປໝູ່ບ້ານໜຶ່ງກ່ອນ ຄັນວ່າມັນຊິທັນຫັ້ນນະ ເບິ່ງເວລານຳກ່ອນ ໂດຍ ໄປຊະ ຈັ່ງໃດກໍມີແຕ່ພາກັນເດີນທາງກ່ອນບັດນີ້ເນາະ ພ້ອມຮຽບຮ້ອຍເນາະ ອັນທາງອັນເຂົ້ານ້ຳຊ່ຳປາກິນແລ້ວຮຽບຮ້ອຍແລ້ວບໍ່? ແລ້ວເຂົ້າທ່ຽງ ເຂົ້າເພນ ເຂົ້າ ໄປຕິດຕາມເບິ່ງເດີພີ່ນ້ອງເດີເນາະ ຝາກເປັນກຳລັງໃຈແດ່ພີ່ນ້ອງເອີຍເນາະ ໂດຍ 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 ໄປເນາະ ເດີນທາງກ່ອນເຮົາບັດນີ້ເນາະ ເອົາ ໂອເຄ ພີ່ນ້ອງເອີຍເນາະ ດຽວທາງບ່າວແສນກໍຊິຈົບຄລິບກ່ອນເດີພີ່ນ້ອງເດີ ຕອນນີ້ກໍກຳລັງຈະອອກເດີນທາງພີ່ນ້ອງເອີຍ ມານັດເຈີກັນຢູ່ປ້ຳ ປຕທ ພີ່ນ້ອງເອີຍເນາະ ຄົບກັນເບິດແລ້ວ ກໍຊິພາກັນເດີນທາງຂຶ້ນໄປກ່ອນບາດນີ້ເນາະ ຈັ່ງໃດກໍຝາກຕິດຕາມແດ່ເດີພີ່ນ້ອງເດີ ເປັນກຳລັງໃຈໃຫ້ແດ່ເນາະ ວ່າຊິໄປແຈກຢູ່ໝູ່ບ້ານແຫ່ງໃດກໍຕິດຕາມເບິ່ງພີ່ນ້ອງເອີຍ ສຳລັບຄລິບນີ້ລ່ຳລາໄປກ່ອນເນາະ ແລ້ວກໍຂອບຄຸນຂອບຄຸນຜູ້ຫຼັກຜູ້ໃຫຍ່ໃຈບຸນເບິດສູ່ຜູ້ສູ່ຄົນທີ່ເຂົ້າມາຕິດຕາມຮັບຊົມຮັບຟັງ ແລະກໍສະໜັບສະໜູນເນາະ ທາງຊ່ອງບ່າວແສນ ໃຫ້ເປັນສະພານບຸນໃຫ້ ກໍຂໍໃຫ້ຢູ່ດີມີແຮງເບິດສູ່ຜູ້ສູ່ຄົນເດີເນາະ ທຸກທ່ານທຸກຄົນພີ່ນ້ອງເອີຍ ເອົາ ລ່ຳລາໄປກ່ອນ ສະບາຍດີ ສະບາຍດີເດີ ພໍ້ກັນຢູ່ເຊໂປນພີ່ນ້ອງເອີຍເນາະ.